ການເຂົ້າສູ່ລະບົບຂອງ XR Trade ມີຈັກຊ່ອງທາງ? ຄລິບນີ້ມີຄຳຕອບເນາະທຸກຄົນເນາະ. ໂດຍທົ່ວໄປກໍຈະມີປະມານສອງທາງຫຼັກໆທຸກຄົນ, ກໍຄື ໜຶ່ງເລີຍກໍຄືຜ່ານເວັບໄຊ Google Chrome ເນາະທຸກຄົນເນາະ. ສອງມາກໍຄືຜ່ານໂຊຊຽວອອນລາຍທີ່ເທຣດເດີເຂົາເຈົ້າສົ່ງລິງມາ, ບໍ່ວ່າຈະເປັນ WhatsApp Messenger TikTok, ເຊິ່ງວ່າ WhatsApp Messenger TikTok ນີ້ ສາມອັນນີ້ເຂົາເຈົ້າສົ່ງລິງມາ ກໍຖືວ່າເຮົາເຂົ້າໄປຄືກັນເບິດເນາະທຸກຄົນເນາະ. ສະນັ້ນມື້ນີ້ສຸກຈະມາແຊວິທີການເຂົ້າຜ່ານ Google Chrome ກັບ Messenger ເດີທຸກຄົນເດີ. ໂອເຄ ວິທີການເຂົ້າເນາະ ໃຫ້ທຸກຄົນນີ້ກົດເຂົ້າໄປຢູ່ໃນ Google Chrome ນີ້ເລີຍທຸກຄົນ, ເຫັນບໍ່ ແອັບຕົວນີ້ ກົດເຂົ້າໄປປຶບ. ໂອເຄ ເຂົ້າມາໜ້ານີ້ປຶບເນາະທຸກຄົນເນາະ, ໃຫ້ທຸກຄົນພິມຄຳວ່າ XR Trade. ໂອເຄ ເຫັນບໍ່ທຸກຄົນ ເຈນຢູ່ໜ້າທຳອິດເລີຍເນາະ, ກົດເຂົ້າໄປເລີຍ. ໂອເຄ ກົດເຂົ້າໄປປຶບເນາະທຸກຄົນເນາະ, ໃຫ້ທຸກຄົນກົດຄຳວ່າ Login. Login ປຶບ ໃຫ້ທຸກຄົນໃສ່ Gmail ຂອງເຮົາໄປເລີຍ. ໂອເຄ ໃສ່ Gmail ເລີຍເນາະທຸກຄົນເນາະ. ໂອເຄ ໃສ່ Gmail ປຶບ ຊ່ອງທີສອງກໍໃສ່ລະຫັດຜ່ານຂອງເຮົາທຸກຄົນ. ໂອເຄ ໃສ່ເຂົ້າໄປປຶບ ເຮົາກໍໄປເອົາລະຫັດຜ່ານ 2FA ຂອງເຮົາມາໃສ່ເນາະທຸກຄົນເນາະ, ກໍຄືຕົວນີ້ XR Trade ນີ້ ຄັດລອກເອົາປຶບ ມາວາງໃສ່. ໂອເຄ ເຫັນບໍ່ທຸກຄົນ? ຖືວ່າການເຂົ້າສູ່ລະບົບຂອງ XR Trade ທາງທີໜຶ່ງກໍຖືວ່າສຳເລັດເສັດສິ້ນເນາະທຸກຄົນເນາະ. ໂອເຄ ດຽວເຮົາໄປເບິ່ງວິທີທີສອງນຳກັນເລີຍທຸກຄົນ. ວິທີທີສອງກໍຄືການທີ່ເຮົາໄດ້ຮັບລິງຈາກເທຣດເດີໂດຍຕົງເນາະທຸກຄົນເນາະ. ໂອເຄ ກົດເຂົ້າໄປເລີຍ ເຫັນບໍ່? ສົມມຸດວ່າຕົວນີ້ເນາະ ທຸກຄົນໄດ້ລິງຈາກສຸກ, ແນ່ນອນທຸກຄົນກໍກົດເຂົ້າໄປຢູ່ລິງສະໝັກນີ້ທຸກຄົນ. ໂອເຄ ກົດເຂົ້າໄປຢູ່ລິງສະໝັກ ແລ້ວກໍໄປຕໍ່ເລີຍເນາະທຸກຄົນເນາະ. ໂອເຄ ໄປຕໍ່ປຶບ ມາໜ້ານີ້ເນາະທຸກຄົນເນາະ, ເຫັນບໍ່? ທຸກຄົນຈະເຫັນຄຳວ່າ Log in to your account ຢູ່ທາງດ້ານໃຕ້ສຸດນີ້ເດີທຸກຄົນເດີ. ຕົວນີ້ແມ່ນເຮົາຈະ log in ເນາະ, ເຮົາຈະບໍ່ແມ່ນລົງທະບຽນ. ຄັນວ່າລົງທະບຽນ ແນ່ນອນເຮົາຕ້ອງໃສ່ຂໍ້ມູນຢູ່ທາງດ້ານເທິງ, ແຕ່ວ່າຕົວນີ້ເຮົາຈະສອນວິທີການ log in ເຂົ້າ ວ່າມີຈັກຊ່ອງທາງເນາະທຸກຄົນເນາະ. ໂອເຄ ເຫັນບໍ່? ໃຫ້ທຸກຄົນກົດເຂົ້າໄປຢູ່ Log in to your account ຕົວທາງດ້ານລຸ່ມສຸດນີ້ເລີຍ. ກົດເຂົ້າໄປປຶບ ເຫັນບໍ່? ທຸກຄົນກໍໃສ່ Gmail ຂອງທຸກຄົນເນາະທຸກຄົນເນາະ. ໂອເຄ ໃສ່ Gmail ໄປເລີຍ. ໂອເຄ ໃສ່ Gmail ປຶບເນາະທຸກຄົນເນາະ, ຊ່ອງທີສອງກໍໃສ່ລະຫັດຜ່ານຂອງທຸກຄົນ. ໂອເຄ ຫຼັງຈາກນັ້ນເນາະທຸກຄົນເນາະ ໃສ່ Gmail ແລ້ວກໍລະຫັດຜ່ານສຳເລັດ ເຮົາກໍກົດຄຳວ່າ Sign in. ໂອເຄ ເຫັນບໍ່? ມັນກໍຈະໃຫ້ເຮົາໃສ່ລະຫັດຜ່ານ 2FA ຄືເກົ່າ. ຫຼັງຈາກທີ່ເຮົາໃສ່ 2FA ເຮົາກໍມາຄັດລອກເອົາເນາະທຸກຄົນເນາະ, ມາຄັດລອກເອົາ 2FA ນີ້ປຶບ ໄປວາງໃສ່. ເຫັນບໍ່? ຖືວ່າການເຂົ້າສູ່ລະບົບ XR Trade ຂອງເຮົາກໍຖືວ່າສຳເລັດເສັດສິ້ນ. ສະນັ້ນໂດຍທົ່ວໄປກໍຈະມີວິທີການເຂົ້າສູ່ລະບົບໃນຫຼັກໆສອງທາງ ກໍຄື ໜຶ່ງມາຜ່ານຊ່ອງທາງຂອງ Chrome ເນາະ, ສອງມາກໍຄືຜ່ານຊ່ອງທາງຂອງ Messenger WhatsApp ຫຼືວ່າ TikTok ທີ່ເທຣດເດີເຂົາເຈົ້າຫຼາຍໆຄົນສົ່ງເປັນລິງມາໃຫ້. ສະນັ້ນຄລິບນີ້ຈະເປັນວິທີການ log in ເຂົ້າສູ່ລະບົບໃນ XR Trade ວ່າມີຈັກຊ່ອງທາງເນາະທຸກຄົນເນາະ. ຢ່າລືມກົດຕິດຕາມ ກົດ Subscribe ຊ່ອງຂອງສຸກໄວ້ເດີທຸກຄົນເດີ.